ກໍຄືເຈົ້າກ້າເວົ້າເຕັມປາກເລີຍວ່າ ເຈົ້າກັບນ້ອງໄລນີ້ຖືວ່າຢ່າກັນ ຂາດກັນແລ້ວ. ເອີ ຂາດ ຂາດກັນຄືຂາດດ້ວຍຄຳປາກ ເພາະວ່າບໍ່ມີໃບ ແມ່ນ ແມ່ນ ແຕ່ງດອງ ບໍ່ມີໃບໝັ້ນໃບຂໍ ກໍເລີຍ ແມ່ນ ແບບຕ່າງຄົນຕ່າງໄປ. ແມ່ນ ແລ້ວແຕ່ຄຳປາກຄຳເວົ້າ. ຈຳວ່າຜູ້ບ່າວກັບຜູ້ສາວເນາະ ບ່າວຕາ. ແມ່ນ. ເລີກກັນເນາະ. ເລີກກັນ ໂອເຄ. ຈົບໃນຄລິບນີ້. ໂດຍ ນ້ອງວ່າງຢູ່ບໍ່? ເປັນຈັ່ງໃດ? ອັນນີ້ແລ້ວນີ້ ມັນແມ່ນອີ່ຫຼີບໍ່ວ່າເລີກກັນກັບນ້ອງແຕແລ້ວນະ? ຢາກໄດ້ຍິນແບບຄຳຂາດໂລດຊີ້ນະ ຊະວ່າ ຢ່າແລ້ວ. ແມ່ນ. ສີດຢາບໍ່ຕອນນີ້? ບໍ່ ແລ້ວຢູ່ເຮືອນແມ່. ສະຫຼຸບບໍ່ໄດ້ມີຫຍັງກັນເນາະ ບັດນີ້ເນາະ? ບໍ່ ແລ້ວກໍບໍ່ໄດ້ຄຽດໄດ້ຮ້າຍກັນອີກ ມີແຕ່ວ່າມາເວົ້າກັນ ແຕ່ວ່າຈົບກັນດ້ວຍດີນະ ບໍ່ມີຫຍັງຄ້າງຄາກັນ. ໂອເຄເນາະ ພີ່ນ້ອງເນາະ ເປີດພາບຂຶ້ນມາໃນຊ່ວງບັນຍາກາດຄ້ອຍຄ່ຳຍາມແລງໃນມື້ນີ້ເນາະ ພີ່ນ້ອງ ກະມາພົບມາພໍ້ກັບທາງຊ່ອງຂອງບ່າວຕ້າບ້ານເຮົາຄືເກົ່າ ພີ່ນ້ອງເອີຍ. ເອົາເນາະ ສະບາຍດີສາວເມ. ສະບາຍດີ. ໂດຍເນາະ ມື້ນີ້ກະແມ່ນມາແຕ່ເຮືອນບຸນພີ່ນ້ອງເນາະ. ຈັບກ້ອງແດ່ເນາະ ມາແຕ່ເຮືອນລຸງຫັ້ນແຫຼະພີ່ນ້ອງເນາະ ມາແຕ່ບຸນ ແລ້ວກະແວະນ້ອງແຕເພິ່ນກ່ອນວ່າຊັ້ນ ເພາະວ່າຊິແວະມື້ເຊົ້ານີ້ກະຄືເວົ້າແຫຼະ ຟ້າວໄປຟ້າວມາ ວ່າເອັຟຊີເພິ່ນເມັ້ນຢູ່ ຄືບໍ່ແວະນ້ອງແຕເພິ່ນເລີຍແດ່ວ່າຊັ້ນ. ມື້ເຊົ້ານີ້ຟ້າວພີ່ນ້ອງເນາະ ບໍ່ໄດ້ແວະ. ເອົາ ຈັ່ງໃດກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງເອັຟຊີກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເດີພີ່ນ້ອງເດີເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍ. ໂທຖາມບ່າວຈິດເພິ່ນກໍນີ້ວ່າອອກເມືອແລ້ວວ່າຊັ້ນເນາະ. ເອົາ ສະຫຼຸບຕອນແລງມື້ນີ້ກະດຽວຊິແວະເນາະ ເຂົ້າມາຖາມເລື່ອງລາວຂອງນ້ອງແຕເພິ່ນນີ້ແຫຼະ. ໃນໃຈບ່າວຕ້ານະພຸ້ນແຫຼະ ຢາກຊວນນ້ອງແຕໄປນັ່ງເວົ້າຢູ່ເຮືອນນຳກັນກັບນ້ອງໄລພຸ້ນແຫຼະ ວ່າຊິຈັ່ງໃດຈັ່ງໃດ ແຕ່ວ່າບ່າວຈິດເພິ່ນພາໄປແລ້ວບໍ່? ເພິ່ນພາໄປແລ້ວບໍ່? ເຈົ້າຜູ້ເບິ່ງຄລິບ. ໜ້າຊິແມ່ນ ເພິ່ນວ່ານັດໄກ່ເກ່ຍກັນມື້ນີ້ບໍ່ ອີ່ຫຍັງນີ້ແຫຼະເນາະ ນັດໄປໂອ້ລົມກັນຢູ່ພຸ້ນ. ເຮົາຊິຖາມພັງນັ້ນຖາມພັງນີ້ກະບໍ່ແລ້ວເທື່ອຊີ້ນະ. ໂດຍ. ເອົາ ຈັ່ງໃດນ້ອງແຕບໍ່ນີ້? ດຽວເຂົ້າປະມືລົດໄດ້ເນາະ. ເພິ່ນເຮົາກໍມາ. ເພິ່ນມາແຕ່ເຮືອນນ້າສາວບໍ່? ເຮືອນປ້າ. ນ້າສາວນັ້ນກໍວ່ານ້າສາວ ຄືບໍ່ແມ່ນນ້າສາວໃດ໋. ປ້າ ບໍ່ແມ່ນນ້າສາວ. ແບບໃນນາມນ້ອງແຕນີ້ນັບຖືລາວຄືຄົນເຄີຍ ເຄີຍເພິ່ງພາອາໄສເພິ່ນ ເຄີຍນັບຖື ໄປຢູ່ນຳນີ້ແຫຼະ. ບໍ່ໄດ້ແມ່ນ ແຕ່ ຕອນບໍ່ທັນມີ ບໍ່ໄດ້ແມ່ນຍາດຕິພີ່ນ້ອງນັບສາຍເລືອດລາວເນາະ. ບ່າວຕ້າຖາມແຫຼະ ນີ້ແຫຼະ ບ່າວຕ້າຈັ່ງວ່າ ເວລາຖ່າຍຄລິບກໍຈັກບໍ່ຢາກນັ່ງຖ່າຍຢູ່ຫັ້ນຊີ້ນະ ເພາະວ່າເຂົາອ່ານເບິ່ງຄອມເມັນກໍ ລາວກໍບໍ່ຮູ້ອີ່ໜູອີ່ໃນຫຍັງ ກໍ ບໍ່ຢາກໃຫ້ລາວຖືກໂຈມຕີນຳຫຼາຍ ເພາະລາວເອງກໍບໍ່ໄດ້ຈັກເລື່ອງຫຍັງເນາະ. ແມ່ນ. ຄືລາວເວົ້າຫັ້ນແຫຼະ ຕອນຢູ່ດີມີແຮງ ຕອນອັນບໍ່ມີເລື່ອງຫຍັງກໍບໍ່ໄດ້ແວະໄດ້ວຽນ ມີແຕ່ບັດມີເລື່ອງມາຈຶ່ງໄປຫາລາວ ລາວກໍບໍ່ຮູ້ເລື່ອງຫຍັງນຳຫັ້ນແຫຼະ. ບັດມັນແນວນີ້ແຫຼະ ຄືເຫັນເອັຟຊີເມັ້ນວ່າເຂົ້າຂ້າງລູກເຂົ້າຂ້າງຫຼານນູ້ນນີ້ນັ້ນແຫຼະ ມັນກໍບໍ່ຄັກແລ້ວແຫຼະເນາະ ເພາະວ່າຄົນເຄີຍເພິ່ງພາອາໄສກັນຊີ້ນະ. ບ່າວຕ້າຖາມແຫຼະພີ່ນ້ອງເອີຍ. ໄປໆເນາະ ບ່າວຕ້າກໍຍັງບໍ່ໄດ້ມາເທື່ອໄດ໋ນີ້ ຊິເວົ້າໄປຫຼາຍເກືອບເປັນໄດ໋ນີ້. ບໍ່ຊົນບໍ່ນີ້ຮະ? ງົວໃຜ? ນັ້ນໆໆ ເອື້ອຍນາງຊົນເດີ ເອື້ອຍນາງ. ຊົນກວ່າເຮົາຂຶ້ນລົດໂລດ ເຈົ້າຢ່າເອົາເດີ. ບໍ່ ສະບາຍດີ. ໂດຍ. ໂດຍ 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 ໂດຍ. ໂອ້ຍ ຄືໜຸ່ມຂຶ້ນກວ່າດຽວນີ້ເນາະ. ຄືໜຸ່ມຂຶ້ນ ໜຸ່ມຂຶ້ນກວ່າເກົ່າຕິ. ໃຜນະ? ດຽວນາງເອກເຈົ້ານະ. ໂອ້ຍ ມອດກ່ອນໜ້ອຍ ມັນວຸບໃສ່ລົດດ່າ. ເນາະ ນາງເອກຄົນລະຄົນວ່າ. ໄປໆ ຂຶ້ນໄປດູດກ່ອນກໍໄດ້ເນາະ. ເພິ່ນນີ້ຖືວ່າມອດກ່ອນເດ້ເນາະ ຄົນກຸ້ມກິ້ມບໍ່ໄຫວເດ້. ມາຖາມເບິ່ງກ່ອນວ່າຊັ້ນເນາະ ເພາະວ່າບ່າວຕ້າກໍຄືເວົ້າແຫຼະ ບາງຄລິບກໍເບິ່ງຈົບ ບາງຄລິບກໍເບິ່ງບໍ່ຈົບເນາະ. ໃນຄລິບບ່າວຈິດເພິ່ນນັ້ນ ເລັກນ້ອຍຊິເບິ່ງບໍ່ຈົບ ແລ້ວເປັນຄືຄລິບເອື້ອຍບຸນນະ ເຫັນບໍ່ເນາະ. ຄລິບເອື້ອຍບຸນກໍຈົນໄດ້ອອກມາເວົ້າເດ້ ເພື່ອຄວາມສະບາຍໃຈພີ່ນ້ອງເອີຍເນາະ. ເລັກນ້ອຍຊິດ່າ FC ຊິມິ້ນນູ້ນນີ້ນັ້ນຊີ້ນະ. ຫ້ອງນ້ຳເພິ່ນກຳລັງຄາໄປເລີຍ ນີ້ນັ້ນ ບ່າວຕ້າເລີຍມາຕໍ່ເຕີມໂຕຫ້ອງນ້ຳນີ້. ຫຼັງຄາເປີດເລີຍຕິ? ຫຼັງຄາໄປພຸ້ນແຫຼະ. ສັງກະສີບໍ່ໄດ້ຮົ່ວບໍ່ນ້ອງແຕດຽວນີ້? ໄປເນາະ ມາ ເອົາ ຂໍອະນຸຍາດຂຶ້ນເດີ. ມາ ເນາະ ມື້ນີ້ມາກັບ ໂອ້ຍ ຫວານໃຈແລ້ວມື້ນີ້ເນາະ. ເອົ້າ ສະບາຍດີອີກເທື່ອໜຶ່ງເນາະ. ໂດຍ ໂດຍ ໃຊ້ສາຜີງກ້ອຍບໍ່ໄດ້ມານຳຄົນບໍ່? ກ້ອຍຢູ່ເຮືອນປ້າເດ້. ໂຢເນາະ ເບິ່ງແຕ່ໃນຄລິບຜູ້ນັ້ນຜູ້ນີ້ ມາຖາມຕົວຈິງແລ້ວວ່າ ແລ້ວກໍມື້ວານນີ້ກໍໂທຖາມອ້າຍຍາລາວນຳແດ່ ພີ່ນ້ອງເອີຍ ວ່າ ອ່ະເນາະ. ໄປວຽງ ຖ້າຈະໄປຈັກມື້ກໍໄປວຽງ? ໄປອຸດົນ ໄປຈັກ ໄປວັນທີ 29 ວັນທີ 30 ລົງມາ. ອ້າຍໄລລົງວັນທີ 30 ວັນທີ 31 ອ້າຍໄລລົງມາ. ນ້ອງລົງມາວັນທີ 1. ເປັນຫຍັງຄືບໍ່ກັບພ້ອມກັນ? ບໍ່ຈັກນຳເພິ່ນ ເພິ່ນຢາກມາກ່ອນນີ້. ແຕ່ເຈົ້ານະມີທຸລະຫຍັງ? ຮະ? ເຈົ້າມີທຸລະຫຍັງ? ກະເວົ້າງ່າຍກະວັນທີ 31 ນະ ໄດ້ໄປຊື້ໂທລະສັບ ມື້ເພິ່ນລົງມາຫັ້ນນະ. ແລ້ວເພິ່ນກໍເລີຍລົງມາກ່ອນ ແນວນີ້ຫັ້ນນະ. ເອີ ໂທລະສັບເຄື່ອງນີ້ບໍ່? ແມ່ນ. ໂອ້ຍ ເບິ່ງຢູ່ຫັ້ນເນາະ. ຄົນລະເຄື່ອງ. ໂອ້ ຄົນລະເຄື່ອງເລີຍ. ແມ່ນ ຕຸກເຄື່ອງໜຶ່ງ ອ້າຍໄລເຄື່ອງໜຶ່ງ ແລ້ວກໍນ້ອງເຄື່ອງໜຶ່ງ. ບລູທູດເນາະ. ສາມເຄື່ອງ. ອ້າຍ ເນາະ ຊິມີແນວນີ້ຢູ່ບໍ່? ຂ້ອຍໃຊ້ມາ 7-8 ປີ ຂ້ອຍຍັງບໍ່ໄດ້ປ່ຽນໃໝ່ນຳໝູ່ຢູ່ນີ້. ນ້ອງມິນນີ້ໂຍນໃສ່ວ່າ ເບິດ ໝຸນໝົດແລ້ວ. ກໍຄືວ່າບໍ່ໄດ້ເວົ້າອ້ອມຄ້ອມແຫຼະເນາະ ເພາະວ່າເລື່ອງມັນກະ FC ຄືຊິຮູ້ແລ້ວແຫຼະນະ. ອ້າຍກໍຢາກຮູ້ວ່ານັດໄກ່ເກ່ຍກັນມື້ນີ້ນັ້ນ ລົງເອີຍກັນແນວໃດ? ຄືນ້ອງໄປເນາະ ນ້ອງເມືອພຸ້ນ ເພິ່ນເວົ້າວ່າຢູ່ນຳກັນບໍ່ໄດ້. ເວົ້າກັນຄັກແນ່ກັບນ້ອງໄລແລ້ວບໍ່? ແມ່ນ. ຄັນແມ່ນຢູ່ໄປກໍຝືນໃຈກັນຫັ້ນນະ. ກັບມີແບບເພິ່ນກໍແບບບໍ່ຢາກໃຫ້ ແບບເພິ່ນຢາກໄປເຮັດວຽກເຮັດງານນຳ ບໍ່ຢາກໃຫ້ແບບຊຸມອ້າຍຊຸມເອື້ອຍເຂົ້າໄປຫາເພິ່ນຫັ້ນນະ. ເພິ່ນວ່າເພິ່ນກໍຢາກໄປເຮັດວຽກເຮັດງານໃຫ້ມັນຈົບ ເພິ່ນວ່ານະ. ແມ່ນເລື່ອງດິນເລື່ອງຫຍັງກໍປະໄວ້ນັ້ນກ່ອນ ດິນນະ ກໍຍັງວ່າບໍ່ມີສິດວ່າເປັນຂອງຜູ້ນັ້ນຂອງຜູ້ນີ້ ປະໄວ້ນັ້ນກ່ອນ. ວ່າເລື່ອງດິນນີ້ແມ່ນແລ້ວ ມັນຊຸມເຈົ້າຊິເວົ້າກັນເອງບໍ່ໄດ້ເນາະ ຕ້ອງຜ່ານທາງຜູ້ໃຫຍ່ ແລ້ວກໍທາງອ້າຍຕຽງເນາະ ຫຼັກໆນະ ເພາະວ່າອ້າຍຕຽງເປັນສະພານບຸນໃຫ້ເນາະ. ເລື່ອງດິນກັບເຮືອນນີ້ ໃຜເປັນຄົນຊື້ໃຫ້ເອົາ? ກໍບໍ່ຮູ້ເນາະ ເພາະວ່າມັນແບບມັນກໍຫຼາຍເຈົ້າ ຫຼາຍຄົນຊື້ໃຫ້. ຄົນທີ່ມາປົງເງິນນະຄືບ່າວຕຽງ. ເອີເນາະ ຕ້ອງຜ່ານເພິ່ນເນາະ ເພາະວ່າດິນໂຕນັ້ນ ເຮືອນຫຼັງນັ້ນເນາະ ຊຸມເຈົ້າບໍ່ມີສິດແບບວ່າຊິພາວເວົ້າເອງເອີຍເອງ. ຖາມເພິ່ນກ່ອນ. ຖາມທາງເພິ່ນກ່ອນ ແລ້ວຄືວ່າຄົນນັ້ນແບບບໍ່ໄດ້ຢູ່ນຳກັນແລ້ວ ດິນກັບເຮືອນນະປະຫັ້ນ. ປະຫັ້ນ. ໂດຍ. ແລ້ວກໍທາງນ້ອງໄລເດ້ ເພິ່ນກໍຊິໄປຫາວຽກເຮັດງານ. ເພິ່ນວ່າຊິໄປໄທ. ໂອ້ ເພິ່ນໄປໄທ. ໂອ້ຍ ຊິໄປທຸ່ມໄປໄທ ແລ້ວກໍມັນກໍວ່າຊິໄດ້ຢ່າກັນອີ່ຫຼີແລ້ວຊັ້ນ. ແລ້ວເລື່ອງສິນສອດຄ່າດອງເດ້ ເປັນຈັ່ງໃດ ເວົ້າກັນອີ່ຫຼີບໍ່? ອັນ ເພາະວ່າງົວເງຍ ຈັກໝູໝີນະ ເປັນຕາອີ່ຫຼີບໍ່ ຫຼືວ່າຈັ່ງໃດ ຜູ້ເປັນພໍ່ເອົາ? ເລື່ອງອັນນັ້ນເພິ່ນສິນສອດຄ່າດອງຫັ້ນ ເພິ່ນບໍ່ໄດ້ເວົ້າ ເພິ່ນເວົ້າວ່າມີແຕ່ວ່າໃຫ້ທາງນີ້ຫັ້ນໄປຍອມ. ໄປຍອມ. ແມ່ນ ໃຫ້ເອົາຂັນຫ້າໄປນຳກັບໝູພ້ອມ. ໄປຍອມເພິ່ນ. ຂັນຫ້າ ແລ້ວກະໝູໂຕໜຶ່ງຫັ້ນນະ ກະທີນ້ອງກໍບໍ່ຮູ້ເນາະວ່ານ້ອງຊິໄປຍອມຫຍັງ. ທາງນີ້ກໍບໍ່ຈັກທາງໄປຍອມ. ຄັນວ່າໄດ້ມາຮ້ອງມາຂໍຄັກແນ່ແຫຼະ ຄັນວ່າທາງນີ້ໄປຜິດນີ້ແມ່ນໄດ້ໄປຍອມ. ອັນນີ້ພັດບໍ່ໄດ້ຮ້ອງບໍ່ໄດ້ຂໍ. ເຮົາຊິເອົາຕາມຄວາມຈິງເອົາເດີ. ນ້ອງໄລຍັງບໍ່ໄດ້ເຄີຍຍົກຂັນຂໍຈັກເທື່ອບໍ່? ບໍ່. ໂອ້ ເນາະ ໄກ່ຕົວໜຶ່ງກໍບໍ່ທັນຂ້າມາຂໍເນາະ. ໂອ້ ສະແດງວ່າເວົ້າແບບບ້ານໆເນາະ ກໍຜົວງົວເມຍຄວາຍ ພີ່ນ້ອງເນາະ. ແລ້ວເລື່ອງນີ້ເຈົ້າຜູ້ເປັນພໍ່ເຈົ້າ ເຈົ້າຊິເຮັດແນວໃດເອົາ? ມັນກໍບໍ່ຈັກແນວເຮັດ. ສົມມຸດວ່າຄືເດັກນ້ອຍເຂົາເຈົ້າຢ່າກັນກໍແມ່ນຈາວກັນໄປໃຜໄປມັນເນາະ. ແມ່ນ. ຢ່າມັນແຫຼະແມ່ນບໍ່? ແມ່ນ ມັນແບບມັນບໍ່ມີຜູ້ຫຼັກຜູ້ໃຫຍ່ຮູ້ຈັກນຳເດ້. ຄັນວ່າໄດ້ມາຮ້ອງມາຂໍຫຍັງວ່າພໍມີແນວເວົ້າ. ຕອນຂໍກັບຜູ້ໃຫຍ່ເພິ່ນກໍບໍ່ຮູ້ເນາະ. ແມ່ນ. ບໍ່ຈັກອີກ ເພາະວ່າເຮົາບໍ່ໄດ້ຂໍ. ໂອ້ ຫຼັງຈາກເພິ່ນເວົ້າວ່າຄັນຊິໄປຂໍກໍຈັກຊິໄປຂໍນຳໃຜ. ເພິ່ນເວົ້າຄັນຊິໄປຂໍນຳເຈົ້າບໍ່ສຸດ ໃຜວ່າ. ເພິ່ນບັນຫາວ່າພໍ່ນີ້ບໍ່ມີສິດຫາແນວ ຖາມແລ້ວວ່າບໍ່ສຸດ ເອົ້າ ເອົາ ຄືບໍ່ມີສິດກໍພໍ່ແຫຼະ ບໍ່ສຸດແນວໃດ ແທນທີ່ກໍສຸດນຳພໍ່. ເອົ້າ ພໍ່ແມ່ລູກກັນ ເຈົ້າໄດ້ຖາມເພິ່ນບໍ່ຊະ? ເພິ່ນກໍວ່າບໍ່ສຸດນຳ. ເອົ້າ ໃຫ້ສຸດນຳໃຜຊະ ພໍ່ຜົວກຳເນີດ ວ່າເຈົ້າຍັງເປັນເຂີຍເຂົາຢູ່. ເອົ້າ ໂອ້ ເພິ່ນອ້າງວ່າ ເປັນພໍ່ຄົນຕ້ອງເປັນເຂີຍເຂົາກ່ອນ. ໂດຍ ບໍ່ແນວນີ້ ພໍ່ຄົນບ້ານອື່ນບໍ່ ຫຼືບ້ານນີ້? ພໍ່ນີ້ ໂດຍ ບ້ານນີ້ ບ້ານ ຄົນບ້ານອື່ນ ຄົນບ້ານອື່ນ. ໂອ້ ນີ້ລາວອ້າງວ່າເຂີຍນີ້ຄືເມຍລາວນັ້ນໄດ້ເສຍໄປແລ້ວແຫຼະ ລາວນະສາມາດເປັນເຂີຍມາບ້ານອື່ນ ວ່າເຂີຍມາບ້ານ ກໍເລີຍບໍ່ໃຫ້ມີສິດ ແຕ່ລາວມີສິດນຳລູກລາວ. ແມ່ນ ແຕ່ຄວາມຄິດຂອງລາວນະຄື ອັນອ້າງວ່າເຖົ້າພໍ່ນີ້ເພິ່ນເປັນເຂີຍ ເພາະເມຍລາວເສຍແລ້ວ ແບບຄັນສົ່ງເຂີຍກໍຄືສົ່ງລາວເມືອບ້ານ ແລ້ວວ່າລາວບໍ່ມີສິດໃນບ້ານ ແລ້ວກໍ ແຕ່ວ່າບໍ່ມີສິດໃນຕົວລູກນີ້ເປັນໄປບໍ່ໄດ້ ເພາະວ່າພໍ່ລູກຕ້ອງຂຶ້ນກັບພໍ່ ເຖິງບໍ່ມີແມ່ກໍຕ້ອງຂຶ້ນກັບພໍ່ຢູ່ແລ້ວ. ຄັນນີ້ເນາະ ກະນ້ອງກໍບໍ່ຮູ້ວ່າເພິ່ນເວົ້າອີ່ຫຼີ ເວົ້າກັບພໍ່ນະ ເພາະວ່າມື້ວານນີ້ບໍ່ໄດ້ໄປນຳເພິ່ນ. ມື້ວານນີ້ໄປເຊໂນ ໄປໃສ່ດອກແຂ້ວ. ໄປໃສ່ດອກແຂ້ວ ດັດແທ້ຫຼືປອມ? ປອມ. ໂອ້ຍ ເຮີ້ຍ ເນາະ ໄປຍາດັດແທ້ນຳເຂົາດອກ. ເພາະວ່າເຫັນເບິ່ງຄົນເພິ່ນນີ້ເດ້ເນາະ ເພິ່ນ ໂດຍ ອ້າງຈັ່ງໃດ ຄ່າໂທລະສັບພຸ້ນດອກ. ກະຖືວ່າເພິ່ນໄດ້ເວົ້າເຈົ້າແນວນີ້ອີ່ຫຼີເນາະ. ແມ່ນ ແຕ່ວ່າເຈົ້າກໍບອກເພິ່ນໄປວ່າໃຫ້ບໍ່ໄດ້ເນາະ ຍອມບໍ່ໄດ້ເນາະ. ມັນ ບໍ່ຍອມ ແຕ່ວ່າບໍ່ຍອມກໍຈັກຊິຍອມໄດ້ໃດເນາະ ມັນ ຄັນແມ່ນວ່າເລື່ອງເວົ້າແບບນີ້ເນາະ ແບບນີ້ນະ ເພາະວ່າມື້ນີ້ກະໄປເວົ້າກັບເພິ່ນ ເມຍລໍແລ້ວ ນີ້ກະຢ່າກັນມ້າງກັນ ຄືດິນກັບເຮືອນນະປະຫັ້ນ ບໍ່ມີໃຜມີສິດ ປະຢູ່ຫັ້ນ. ຄັນແມ່ນວ່າຄົນເຮົາບໍ່ຢູ່ນຳກັນແລ້ວກໍປະກັນ ດິນນະປະຫັ້ນ. ຄັນແມ່ນວ່ານອກຈາກເບົາຕຽງວ່າ ສິດ ຫຼືແບບ ຄືວ່າເພິ່ນມາຖາມ ດິນນີ້ເຈົ້າຊິເຮັດແນວໃດ ຫຼືວ່າ ຄັນແມ່ນວ່າເພິ່ນວ່າແມ່ນເວົ້າຫຍັງກະສຸດກັນກັບຊຸມເຈົ້າສອງຄົນຫັ້ນນະ. ຄັນແມ່ນວ່າຕົກລົງກັນບໍ່ໄດ້ ຊິຍົກໃຫ້ຕຸກກັບນ້ອງໄອໄລ. ເພາະວ່າຕຸກກັບນ້ອງໄອໄລນີ້ເພິ່ນເອົາກັນແລ້ວແມ່ນບໍ່? ແມ່ນ. ອໍ ເພິ່ນເປັນຜົວເມຍກັນແລ້ວ ແຕ່ຂໍແລ້ວບໍ່ສອງຄົນນີ້ກະ? ຍັງ. ຈັ່ງວ່າ ດຽວ ມັນກາຍເປັນວ່າດອງສອງຊັ້ນ ໂດຍທີ່ບໍ່ທັນມີຄັນຂໍພໍ່ຄົນເລີຍ. ຄັນແມ່ນວ່າຕົກປຸບ ຄືວຽກນ້ອງແລ້ວແຫຼະ ຊິໃຫ້ພໍ່ໄປແລ່ນທາງນ້ອງ ທາງວຽກຕຸກ ແນວນີ້ໄດ້ບາດ. ຊິເວົ້າແຮງຫຼາຍກໍບໍ່ໄດ້ເດ້ ແມ່ນ ເພາະວ່ານ້ອງຕຸກໄປອັນແຕ່ງງານ ຫຼືວ່າ ເວົ້າງ່າຍກໍໄປເປັນໃພ້ເຮືອນນັ້ນຄືເກົ່າ. ເປັນໃພ້ເຮືອນດຽວຄືເກົ່າ. ເພິ່ນຢູ່ນຳກັນດົນແລ້ວບໍ່ ແບບວ່າໃນນາມແບບຜົວເມຍຊີ້ນະ? ດົນແລ້ວ. ແຕ່ຮູບແບບເປັນຫຍັງຈັ່ງບໍ່ເວົ້າອອກມາເນາະ ກໍຍ້ອນວ່າຢ້ານນ້ອງນະເສຍຊື່ສຽງ ວ່ານ້ອງຍັງນ້ອຍຢູ່. ແຕ່ ຄັນແມ່ນວ່າເປັນເລື່ອງຜິດກັນນະ ກໍຍ້ອນນ້ອງໃດ໋ ບໍ່ຕ້າເອີຍ. ຍ້ອນຕຸກໃດ໋ ນ້ອງຜິດກັນກັບຜົວນີ້ ຍ້ອນຕຸກ. ເພາະວ່ານ້ອງຕຸກຍັງນ້ອຍ ຍັງບໍ່ຈັກອີ່ຫຍັງ. ແມ່ນ. ເປັນຫຍັງຄືວ່າຜິດຍ້ອນລາວ? ຜິດຍ້ອນລາວທີ່ຕຸກວ່າ ຕຸກນະເອົາຮູບນະໄປໃຫ້ເຂົາເບິ່ງ ໝູ່ຫັ້ນ ໃຫ້ເຂົາເບິ່ງ. ເອົ້າ ລາວເຂົ້າໃຈຜິດວ່າຮູບຜູ້ບ່າວ. ແຕ່ແທ້ຈິງບໍ່ແມ່ນຮູບຜູ້ບ່າວ. ບໍ່ ລາວກໍມີເມຍແລ້ວ ອ້າຍນັ້ນນະ. ແຕ່ວ່າຖ່າຍຮູບໃກ້ກັນນີ້ຖ່າຍອີ່ຫຼີບໍ່? ເຂົາລັກຖ່າຍ ເຮົາບໍ່ຮູ້ເລີຍວ່າແມ່ນໃຜຖ່າຍ ເພາະມັນໄປຫຼາຍຄົນ. ໄປຫຼາຍຄົນ ໄປກິນນຳຮ້ານເຫຼົ້າຮ້ານເບຍ ຫຼືວ່າ ໄປກິນໝູກະທະຊື່ໆ ບໍ່ໄດ້ກິນເບຍ. ອໍ ເພາະວ່າເຂົາຊິໄປໄທແລ້ວເຂົາຊວນໄປກິນຫັ້ນນະ. ກໍໂທ ພະຍາຍາມໂທມາຫາອ້າຍໄລແລ້ວກໍລາວບໍ່ຮັບສາຍນະ. ບໍ່ ຄົນຄຽດໄປແລ້ວເດ້ເນາະ ຕອນນັ້ນ ບໍ່ສາມາດຕິດຕໍ່ໄດ້ ບໍ່ສາມາດຕິດຕໍ່ໄດ້ ເລື່ອງເພິ່ນຢູ່ດົງໃນນີ້ບໍ່ຈັກຫັ້ນນະ. ຄືດຽວນີ້ກໍປຸບປັບ ເລືອດປັບ ເຂົ້າໃຈກັນແລ້ວ ເວົ້າກັນແລ້ວ. ມີແຕ່ວ່າໃຫ້ຈົບພຽງຊ່ຳນີ້ເນາະ. ແມ່ນ. ຈົບພຽງຊ່ຳນີ້ ມີແຕ່ວ່າຊຸມເຈົ້າສອງຄົນມັນຍິນຍອມກັນແລ້ວເດ້. ແມ່ນ. ເລື່ອງແບບວ່າ ໂອ້ຍ ຊິກັບຄືນຫາກັນໂນ່ນນີ້ນັ້ນ ບໍ່ແລ້ວ. ບໍ່ແລ້ວ. ເພິ່ນວ່າຊິໄປໄທ ຄັນແມ່ນວ່ານ້ອງ ຄັນແມ່ນວ່າແລ່ນຊື່ເຂົ້າໃບສຳມະໂນຄົວນຳພໍ່ແລ້ວ ນ້ອງກໍຊິໄປໄທຄືກັນ. ອັນນີ້ຫັ້ນນະ ແບບຕ່າງຄົນຕ່າງໄປ. ເອົາ ບ່ອນມັນເບິດກໍຄື ເຈົ້າກ້າເວົ້າເຕັມປາກເລີຍວ່າ ເຈົ້າກັບນ້ອງໄລນີ້ຖືວ່າຢ່າກັນ ຂາດກັນແລ້ວ. ຂາດ ຂາດກັນຄືຂາດໂດຍຄຳປາກ ເພາະວ່າບໍ່ມີໃບ ແມ່ນ ແມ່ນ ແຕ່ງດອງ ບໍ່ມີໃບໝັ້ນໃບຂໍ ກໍເລີຍ ແມ່ນ ຕ່າງຄົນຕ່າງໄປ. ແມ່ນ ແລ້ວແຕ່ຄຳປາກຄຳເວົ້າ. ຊ່ຳວ່າຜູ້ບ່າວກັບຜູ້ສາວເນາະ ບ່າວຕາ ແມ່ນ ເລີກກັນເນາະ. ເລີກກັນ ໂອເຄ. ຈົບໃນຄລິບນີ້ພີ່ນ້ອງເນາະ. ໂດຍ ເລື່ອງນ້ອງແຕນ້ອງໄລຈົບກັນ ມີແຕ່ ຄືຍັງຊິໂທບອກຫາເອື້ອຍບຸນຢູ່ ຍັງຊິໂທບອກເພິ່ນວ່າບໍ່ໃຫ້ເພິ່ນມາຫັ້ນນະ. ເລື່ອງດິນເລື່ອງຫຍັງກະຖ້າໃຫ້ເບົາຕຽງ ຍັງມີໂທ ມາ ແຕ່ວ່າບໍ່ໃຫ້ຊັກຖາມ ແບບວ່າເລື່ອງແບບມັນອັນນີ້ບາດນີ້. ແມ່ນ ມີກະຖາມໄດ້ ຄືບ່າວຖາມວ່າ ເປັນແນວໃດ ຊຸມເຈົ້າໄປເວົ້າກັນ ເວົ້າກັນຕົກລົງໄດ້ບໍ່ ແນວນີ້ນະ ເວົ້າໄດ້ ຫາກບໍ່ໃຫ້ເວົ້າ ຫຼືແບບຄືເກົ່ານະ. ຖາມຕົ້ນຕໍວ່າເປັນຫຍັງຄືຕ້ອງຜິດກັນ. ແມ່ນ ບໍ່ຕ້ອງຖາມຫາເຫດຜົນຕົວນີ້ເນາະ ເພາະວ່າມັນວິດແລ້ວ. ເພາະວ່າຊຸມລາວເລີກກັນແລ້ວພີ່ນ້ອງເນາະ. ເອົາ ເລີກກັນ ຈົບກັນ ແລ້ວກະຄືບ່າວຕ້ານັ້ນເດີ ບໍ່ໄດ້ຫັກຫຼັງຊັງບຽງ. ຄືນ້ອງໄລນີ້ ບ່າວຕ້າຍ້ອງແຕ່ໃດມາວ່າລາວນີ້ດຸເນາະ ດຸເກັ່ງ ຫາລ້ຽງລູກລ້ຽງເມຍ ລ້ຽງນ້ອງລ້ຽງນຸ່ງຈົນໃຫຍ່. ຫ້ວຍ 4 ປີປາຍແລ້ວເນາະ ເຈົ້າຢູ່ນຳກັນ. ເດືອນ. ໂອ້ 4 ປີເດືອນກໍ 7 ເດືອນ. 4 ປີ 7 ເດືອນເນາະ. ເຂົ້າປີທີ 5. ບໍ່ແມ່ນວ່າເນາະ ແບບວ່າບໍ່ເຄີຍເວົ້າເພິ່ນຂີ້ຂອກຂີ້ຄ້ານ ມື້ນີ້ກໍວ່າເພິ່ນດຸ ເນາະ ດຸ ເພິ່ນດຸ ຄືເຂົາຖາມວ່າ ເອົ້າ ເປັນຫຍັງເຂົາດຸ ເປັນຫຍັງເຂົາ ມັນຄືປະເຂົາ ຫຼືແບບ ມັນແບບ ມັນກໍແມ່ນຢູ່ ມັນກໍຝືນໃຈກັນຢູ່ຫັ້ນນະ. ຄືນ້ອງໄລກໍຄືເວົ້າງ່າຍໆ ແລ້ວຢູ່ກໍລາວກໍເບິດແລ້ວເດ້. ແມ່ນ ເບິດຄວາມຮັກຄວາມແພງກັນແລ້ວ. ຄືເວົ້າງ່າຍໆ ຜູ້ບ່າວຜູ້ສາວຢ່າມັກກັນແລ້ວເນາະ. ເອົ້າ ຂໍກໍບໍ່ໄດ້ຂໍນຳພໍ່ ໃບນ້ຳຕານສານກົມ ແບບຜູ້ໃຫຍ່ຍັງບໍ່ໄດ້ຮັບຮູ້ ໄປທຳຜູ້ບ່າວຜູ້ສາວ ຖືວ່າຢູ່ນຳກັນແບບເບິ່ງໃຈກັນນະ ເບິ່ງໃຈກັນເນາະ. ຖືວ່າຈົບຊະເນາະ ເລື່ອງນ້ອງແຕນ້ອງໄລ ພີ່ນ້ອງເອີຍ ຖືວ່າບໍ່ແມ່ນຜົວແມ່ນເມຍກັນແລ້ວເດ້. ແມ່ນ ນີ້ກໍຮູບແບບຮັກແພງກັນຄືເກົ່າໄດ້. ຮັກແພງກັນຄືເກົ່າ ຄືນ້ອງຄືນຸ່ງໄດ້ ເພາະວ່າຊຸມເຈົ້າໃນນາມຜູ້ບ່າວຜູ້ສາວຊື່ໆເດ້ ຈະເວົ້າຊັ້ນເນາະ. ຮັກແພງກັນຄືເກົ່າ ມີຫຍັງກໍແມ່ນວ່າມີຫຍັງປຶກສາກັນກໍປຶກສາກັນໄດ້ຄືເກົ່າ. ຄືນ້ອງໄລລາວກໍບໍ່ຢາກໃຫ້ຜູ້ໃດແບບເຂົ້າໄປຫາແລ້ວແມ່ນບໍ່? ເພາະວ່າລາວຊິໄປເຮັດວຽກເຮັດງານເນາະ. ລາວຊິໄປເຮັດວຽກ ລາວຊິໄປຂຶ້ນໄປນອນດົງ. ເພາະວ່າເຮັດໄດ້ ແຕ່ວ່າເວົ້າກັນໄປເວົ້າກັນມາ ມັນກໍບໍ່ຈົບ ພີ່ນ້ອງເນາະ. ມີແຕ່ ຄືມື້ນີ້ອ້າຍໄລເປັນຄົນໂທມາເອງເນາະ ລາວວ່າ ມາເວົ້າກັນມັນຈົບ ໂອເຄ ວ່າດຽວຊິເມືອ ແລ້ວກໍເມືອຫາເພິ່ນເລີຍ. ພໍດີສາວບຸນເມືອອີກແປັບດຽວກໍໄດ້ເມືອຫາເພິ່ນ. ເພິ່ນເລີຍວ່າບໍ່ຢາກໃຫ້ແບບພວກອ້າຍພວກເອື້ອຍນະເຂົ້າໄປຫັ້ນນະ ເພິ່ນຊິໄປເຮັດວຽກແລ້ວ. ເພາະວ່າສິ່ງທີ່ນ້ອງເພິ່ນຫ້າມໃຫ້ເຂົ້າໄປ ບໍ່ແມ່ນວ່າເພິ່ນບໍ່ຢາກຕ້ອນຮັບ ຫຼືວ່າເພິ່ນຊັງເດ້ ເພິ່ນຊິໄປເຮັດວຽກ ພີ່ນ້ອງເນາະ. ເພາະວ່າເພິ່ນເລີກກັນແລ້ວ ນາງນ້ອຍຊິວ່າ ນ້ອງໄລບໍ່ຢາກຕ້ອນຮັບ. ແມ່ນ ປົກ ເຈົ້າວ່າ ນີ້ນະ ເອົ້າ ຄືເລີກງ່າຍໆ ຄືເລີກງ່າຍໆ ກໍຄືຕອນຢູ່ນຳກັນກໍບໍ່ໄດ້ມີເຖົ້າມີແກ່ເນາະ ບັດເລີກກໍບໍ່ຕ້ອງມີເຖົ້າມີແກ່ ມັນກໍຕ່າງຄົນຕ່າງໄປແນວນີ້ ແລ້ວກໍຈົບ. ເພາະວ່າຖ້າຊິວ່າ ໂອ້ຍ ນ້ອງແຕເປັນຝ່າຍເສຍປຽບໂນ່ນນີ້ນັ້ນ ກໍບໍ່ເວົ້າກໍຢ່າ ພີ່ນ້ອງເນາະ. ໂດຍ ມັນ ຄັນແມ່ນວ່າຢາກເວົ້າກໍເວົ້າມາໄດ້. ເວົ້າເລື່ອງຄວາມຮັກຄວາມມັກຕອນນັ້ນເນາະ ຜູ້ໃຫຍ່ກໍເລີຍ ກໍເຫັນໆກັນຢູ່ວ່າເປັນແນວໃດແນວໃດຊີ້ນະ. ມີແຕ່ເຈົ້າກໍຊິໄປໄທເນາະ ຜູ້ພໍ່ກໍຈັກຊິເວົ້າແນວໃດເນາະພໍ່ເນາະ. ມັນ ຕອນນີ້ຍັງບໍ່ໄປດອກ ເພາະວ່າຍັງຊິຫຼິ້ນກ່ອນນະ. ຫຼິ້ນກ່ອນ ຂໍຫຼິ້ນ ບໍ່ ເຝົ້າຫຼິ້ນໄດ້ມື້ວັນຈັນວັນຄານນີ້ ອ້າຍຊິດຳນາໄປ. ໂອເຄ ດຽວຊິໄປດຳນາຊ່ອຍ. ແລ້ວກໍຫາຜູ້ໃຫຍ່ໆແດ່ໄປກໍພໍນີ້ແຫຼະເນາະ. ຖ້ານອນເວັນກໍບໍ່ເອົາໄປເດ້. ດຳນາບໍ່ສຸດຄັນ ເບິ່ງແຕ່ໂມງຂຶ້ນກໍບໍ່ໄດ້ເດ້ເນາະ. ລາຄາໄດ້ບ່າວເອີຍ ບັດນີ້ເອົາ ຖ້າແມ່ນວ່າຊິໄປຫາຄົນນີ້ ບ່າວຕ້ອງບອກລາຄາໃດ໋. ກໍແສນປາຍນີ້ແຫຼະເນາະ ປາຍມັນກໍບໍ່ແກ່ປານໃດ ຈຸກກາເຟດຳຖົງດຳໃດນີ້. ດຽວຮອດມື້ມັນ ດຽວອ້າຍຊິບອກດອກເນາະ. ມີແຕ່ເລື່ອງຂອງຊຸມເຈົ້າຫັ້ນແຫຼະ ກໍມີແຕ່ວ່າ ເອົາ ແລ້ວກໍແລ້ວໄປ ເພາະວ່ານ້ອງຕຸກກໍຍັງຢູ່ພຸ້ນຊີ້ນະ ເຮົາຊິເວົ້າກັນມັນກໍຍາກ. ເຖິງຊຸມເຈົ້າຢ່າຂາດກໍແລ້ວ ຊຸມເຈົ້າກໍຍັງຢູ່ໃນນາມອັນດອງກັນຄືເກົ່າ. ດອງບັດນີ້ ມີແຕ່ວ່າພູດຂອງເຈົ້າແລ້ວ ແລ້ວກໍພະຍາຍາມພາວໃຫ້ທາງເຖົ້າພໍ່ໄປໄກ່ເກ່ຍເລື່ອງ. ບໍ່ໄດ້ ຫຼືແບບບໍ່ ຍັງບໍ່ໄດ້ເນາະ ຍັງບໍ່ມາຂໍອີ່ຫຼີ ຫຼືແບບຍໍໄກ່ໂຕໜຶ່ງມາກໍໄດ້ນະ. ແລ້ວກໍໃຫ້ເຖົ້າໃຫ້ແກ່ຮັບຮູ້ນຳ. ເວົ້າງ່າຍໆ ແຈ້ງເຖົ້າແຈ້ງແກ່ເພິ່ນ ເຖິງບໍ່ມີຄັນຂໍ ກໍ ເປັນລູກໃພ້ເລີຍເດີ ຊິບໍ່ໃຫ້ເປັນຄືເກົ່າເດັດຂາດນະ. ບໍ່ເປັນ ບໍ່ເປັນກໍຜູ້ເຖົ້າຜູ້ແກ່ເພິ່ນມີສິດເວົ້າໃຫ້ເຮົາໄດ້ແມ່ນບໍ່? ແມ່ນ. ອັນນີ້ເພິ່ນບໍ່ຈັກຫຍັງນຳເດ້ ຜູ້ບ່າວຜູ້ສາວຢູ່ນຳກັນຊື່ໆ. ອັນນີ້ສົມມຸດວ່າເນາະ ທາງນັ້ນເວົ້າຄວາມຊົ່ວມາ ສົມມຸດວ່າໄລ່ລູກໃພ້ມາ ຫຼືວ່າລູກໃພ້ໄປບໍ່ຊ່າງຍ່າງບໍ່ງາມ ຫຼືວ່າຜົວຕີ ຫຼືວ່າຜິດເລວກັນອີ່ຫຍັງ ເພິ່ນກໍມີສິດເວົ້າໄດ້ເນາະ. ຄືນີ້ມາຕົກໃຈວ່າເຈົ້າບໍ່ມີສິດໃດໃນໂຕລູກເດ້. ບັດຕອນເພິ່ນອັນໃຫ້ມາຂໍ ພັດເວົ້າວ່າພໍ່ບໍ່ມີສິດນີ້ເນາະ. ຈັກຊິໃຫ້ໄປຂໍນຳໃຜ? ອ້າວ ພໍ່ນັ່ງຢູ່ນີ້ ຈະຂໍນຳໃຜຊະ? ກໍມາຫາເຖົ້າພໍ່ກ່ອນ ແລ້ວກໍຈຶ່ງຮອດເຖົ້າຮອດແກ່ ຮອດອັນຂັ້ນບ້ານເພິ່ນຫັ້ນແຫຼະເນາະ. ລາວໃນນາມເຂີຍກໍຈິງ ແຕ່ວ່າລາວໃນນາມພໍ່ຜູ້ນີ້ ແມ່ນເນາະ ໃນນາມພໍ່ຜູ້ນີ້. ມີແຕ່ວ່າພຸ້ນລະ ຖ້ານ້ອງໄລລາວໄປແລ້ວກໍຊິບໍ່ໄດ້ໄປຖາມດອກ ຖ້າວ່າໄປຖາມມັນກໍເລື່ອງເກົ່າໆເດີມໆຫັ້ນແຫຼະ ພີ່ນ້ອງເນາະ. ແມ່ນ ເລື່ອງເກົ່າໆເດີມໆ. ບ່າວຢາກເວົ້ານີ້ກໍດຽວນ້ອງໂທຫາໃຫ້ກໍໄດ້ນະ. ແລ້ວອັນມີໂທລະສັບເປັນຂອງລາວຢູ່ບໍ່ ນ້ອງໄລ? ກໍຄົນລະເຄື່ອງ. ເອົາ ກໍເພິ່ນຊື້ໃຫ້ຄົນລະເຄື່ອງ. ເປັນຫຍັງຄືໂທຫາແຕ່ນ້ອງແຕ ຄືບໍ່ໂທຫານ້ອງໄລ? ບໍ່ໄດ້ເຟສນ້ອງໄລ ພີ່ນ້ອງເນາະ. ໂດຍ. ແນວໃດເຟສລາວ? ເຟສລາວ ໄລ ໄລ ໄລຄືເກົ່າ. ເພິ່ນເອົາຊື່ເກົ່າເດ້. ເຈົ້າ ເພິ່ນວ່າຟັງຄວາມແຕ່ຂ້າງດຽວ ແມ່ນ ພັດເຂົ້າຂ້າງແຕ່ຂ້າງດຽວ. ເພາະວ່າແຕ່ເກົ່ານະ ເພິ່ນຢູ່ນຳກັນ ແລ້ວກໍໂທຫານ້ອງແຕ. ໂດຍ. ເອົາ ໂທຖາມໂລດກໍໄດ້ FC ເພາະ FC ເພິ່ນຢາກຟັງຈາກປາກນ້ອງໄລວ່າເປັນຈັ່ງໃດ ເລີກກັນອີ່ຫຼີບໍ່ຊີ້ນະ ໂທຖາມໂລດເນາະ. ເປັນຫຍັງວ່າມັນຊິຍາກອີກເນາະ. ເພາະວ່າຍັງບໍ່ໄດ້ມີໃຜ ຖາມຕິ ໂຕເຈົ້າວ່າເລີກກັນນີ້? ບໍ່ ນ້ອງໄປຫວ່າງຄ່ຳເລີຍ ໄປຫວ່າງເຊົ້າ ມາ. ເນາະ ຟັງນຳກັນຈັກໜ້ອຍຢູ່ ນ້ອງແຕ່ເວົ້າເອົາຜູ້ດຽວຊີ້ນະ ວ່າຂອງງ່າຍໆເດ້ ຂອງຜູ້ບ່າວຜູ້ສາວ. ໂດຍ. ມັນຊິມາຍາກໂຕດິນໂຕເຮືອນ ຜູ້ ກໍບໍ່ຍາກ ຄະແນນວ່າໃຫ້ຜູ້ໃຫຍ່ເພິ່ນຕັດສິນໃຈເອງ ແລ້ວກໍ ຕ້ອງລໍຖ້າທາງອ້າຍຕຽງຊີ້ນະ. ໃຫ້ພໍ່ອ້າຍເພິ່ນ. ເງິນໂທເບິດ. ເງິນໂທເບິດ. ທັງນິດເດ້ ທັງຫຍັງນີ້ເດ້. ນິດ ເຟສ ບໍ່ມີເຟສ. ເຈົ້າໄດ້ເບີແລ້ວບໍ່? ມີເບີ. ມາຊິນີ້ ນີ້ໄດ້ເບີ. ເດ້ຕູ້ ມາ ທາງວຽກ. ຫຶ? ທາງວຽກ. ບໍ່ ແມ່ນີ້ກໍເອົາໂທລະສັບບ່າວໄປກົດເອົາເບີ. ມັນ ຢ່າງທີ່ ຫ້ວຍ ເມຍໂທມານີ້ແຫຼະ ຕົວເທິງນີ້ວ່າ ອະດີດ ອະດີດ ອະດີດເນາະ. ຄັນແມ່ນວ່າບ່າວນັ້ນກໍ ຄັນແມ່ນວ່າບ່າວແບບຢາກໂທລົມກັບເພິ່ນຕອນແລງ ບ່າວຈຶ່ງໂທຫັ້ນນະ. ແນວນັ້ນກໍໄດ້ ມັນກໍໄດ້ຢູ່ ເພາະວ່າຄົນມັນພວມອັນນີ້ກັນນີ້ ຫ້ວຍ ໂອ້ຍ ວົນເດ້ ວ່າຊັ້ນນະ. ເວົ້າແລ້ວລະຕິ ແລ້ວລະກໍແລ້ວ. ອ່ະ ເບິ່ງ ບ່າວຕາຊິລອງເບິ່ງເນາະ ຢ້ານວ່າມັນບໍ່ຄືກັນຫັ້ນນະ. ຕອນນ້ອງໄປຫາເພິ່ນວ່າຄາວຽກຢູ່ ເພິ່ນວ່າແຮ່ງໂທໄປຄືຊິບໍ່ຮັບຫັ້ນນະ. ລຸ້ນໄປນຳກັນເລີຍ. ຮັລໂຫຼ. ໂດຍ ສະບາຍດີນ້ອງໄລ. ເອົ້າ ບ່າວຕາເດ້ ບ່າວຕາ ບ່າວຕາ. ເອົ້າ ເງິນເບິດແລ້ວບັດນີ້ ໄດ້ມີກໍໄດ້ ໂອ້ຍເນາະ. ເງິນໂທ ແມ່ນບໍ່ລະ ຄືເງິນເນັດເນາະ. ບັດເຟສລາວບໍ່ມີບໍ່ຊະ? ບໍ່ ບໍ່ມີເຟສ. ເບິ່ງ ຊັ້ນແຫຼະ ຊິລອງເອົາ ມັນກໍເປັນຊິມນີ້ຄືເກົ່າເດ້. ເງິນໂທທາງນີ້ກໍເບິດ. ຢືມສາວສູນກ່ອນເດ້. ຢືມສາວສູນແມ່ ຢືມສາວສູນກ່ອນນະ. ຂະໜາດເງິນໂທຍັງຕ້ອງຢືມເດ້ນີ້. ຊົ່ວດີພີ່ນ້ອງເນາະ. ໂອ້ຍ ບ່າວຕາໃຊ້ຫຼັກຫຍັງ? ຮະ? ຫຼັກເກົ້າບໍ? ເບິ່ງ ເອົາມາໃໝ່ເບີເນາະ ຊິໂທຊິມໜຶ່ງ ໂຊແບບ ບໍ່ຢາກໄດ້ຍິນວ່ານ້ອງໄລຊິວ່າຈັ່ງໃດຫັ້ນນະ. ນ້ອຍໆຊິວ່າ ນ້ອງແຕເວົ້າຜູ້ດຽວ ເວົ້າວ່າເລີກເນາະ. ກໍອັນນີ້ກໍໄປຖາມກັນຄັກແນ່ ແບບບໍ່ຢາກໃຫ້ມັນຍາກຫັ້ນນະ ເຮັດໄດ້ຊະເນາະ ຜູ້ບ່າວຜູ້ສາວເດ້. ໂອ້ ຈຳຜູ້ບ່າວຜູ້ສາວແລ້ວ ເນາະ. ຮ້ອນ. ລຸ້ນອີກ. ເອົ້າ ອີຫຍັງເລີຍ ເນາະ ມັນຄືຊອຍລີຊອຍລີ. ອ່ະ ບໍ່ເປັນຫຍັງເນາະ ຈັ່ງຊັ້ນກະແມ່ນບໍ່ແມ່ນກະດຽວຊິລອງອັນໂທຖາມເພິ່ນ ເມືອເຮືອນເມືອຊານ ຊິເຕີມເງິນຊະກ່ອນ ເບິ່ງ ໂອ້ ໂດຍ ສະບາຍດີອ້າຍ. ໂດຍ ນ້ອງວ່າງຢູ່ບໍ່? ເຮັດຈັ່ງໃດ? ອັນນີ້ແລ້ວນີ້ ມັນແມ່ນອີ່ຫຼີບໍ່ວ່າເລີກກັນກັບນ້ອງແຕແລ້ວນະ? ຢາກໄດ້ຍິນແບບຄຳຂາດໂລດຊີ້ນະ ຊະວ່າຢ່າ ແມ່ນ ແມ່ນ. ສີດຢາບໍ່ຕອນນີ້? ບໍ່ ລາວຢູ່ເຮືອນແມ່. ສະຫຼຸບບໍ່ໄດ້ມີຫຍັງກັນເນາະ ບັດນີ້ເນາະ? ບໍ່ ບໍ່ ແລ້ວກໍບໍ່ໄດ້ຄຽດໄດ້ຮ້າຍກັນນີ້ ມີແຕ່ວ່າມາເວົ້າກັນ ແຕ່ວ່າຈົບກັນດ້ວຍດີນະ ບໍ່ມີຫຍັງຄ້າງຄາກັນ. ໂອເຄ ຊະນ້ອງ ແບບມີແຕ່ວ່າເຈົ້າກໍຊິໄປເຮັດງານຊະບໍ່? ກະວ່າຢູ່ນັ້ນ ກະຖາມຢູ່ ນ້ອງກະຊິຢູ່ຫັ້ນກ່ອນແຫຼະ ຢູ່ຫັ້ນກ່ອນ ແລ້ວກະຕາມເຮັດບັດເຮັດຫຍັງ ຫາເງິນເຮັດບັດເຮັດຫຍັງກ່ອນ ແລ້ວຊິໄປ. ແຕ່ຍັງເຂົ້າໄປຫາໄປຫຍັງໄດ້ຢູ່ບໍ່ ຫຼືວ່າບໍ່ວ່າງບໍ່ຫຍັງເລີຍ? ໄດ້ ໄດ້ ບໍ່ເປັນຫຍັງ ບໍ່ເປັນຫຍັງ ມື້ອື່ນນ້ອງກໍຢູ່ໄດ້ ມື້ອື່ນບໍ່ຄິດວ່າຈັ່ງໃດກໍໃຫ້ຢູ່ກ່ອນມື້ອື່ນນະ. ອໍ ແຕ່ວ່າເລື່ອງຊຸມເຈົ້າກັບນ້ອງແຕນີ້ ຢ່າແລ້ວ ບໍ່ເວົ້າເຖິງກໍຢ່າເນາະ. ໂດຍ ແມ່ນ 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 ປະກັນແລ້ວ. ແລ້ວກໍແບບວ່າເວົ້າກັນ ເຮົາລອງບໍ່ຢາກເວົ້າເຖິງຄົນນັ້ນ ກໍນຳຊິວ່າເປັນເວົ້າກັນແລ້ວ ຈັກໜ້ອຍກໍຊິວ່າພາດພິງເຖິງເພິ່ນ. ນ້ອງບໍ່ຢາກຄິດບັນຫາມາຕາມຫຼັງອີກນະ. ໂດຍ ໂດຍ ເພາະວ່າ ເອົ້າ ຖ້າຊຸມເຈົ້າຈົບກັນດ້ວຍດີ ແລ້ວກະຄິດດີຫຍັງດີ ແລ້ວກະຢ່າແລ້ວຊະນ້ອງເອີຍ. ໂດຍ ໂດຍ. ເອົາ ມີແຕ່ແນວນັ້ນແຫຼະເນາະ. ໂດຍ ໂດຍ. ະວ່ານ້ອງໄລຍັງບັດບໍ່ອອກເນາະ ເລື່ອງຊິໄປເຮັດງານນະໄປອີ່ຫຼີ ໄປອີ່ຫຼີເນາະ ໄປຫາເງິນ ຫາເງິນບັດ ຈາກປາກນ້ອງໄລເດ້ພີ່ນ້ອງເນາະ ຈາກປາກນ້ອງໄລ ຈາກປາກນ້ອງແຕ່ ຖືວ່າຈົບກັນແລ້ວເນາະ ໃນລະຫວ່າງບ່າວສາວຄູ່ນີ້ພີ່ນ້ອງເອີຍ ຈົບກັນແລ້ວ ກໍບໍ່ໄດ້ເສຍໃຈ ຮ້ອງໄຫ້ເດ້ບໍ່ແລງ ບໍ່ໄດ້ ຊິເວົ້າແນວນີ້ແຫຼະບາດນີ້ເນາະ ບໍ່ຄຽດບໍ່ຊັງກັນເນາະ ມັນບໍ່ມີແນວຄຽດ ຢ່າແຫຼະ ເຮັດແລ້ວມັນດົນລະເນາະ ຜູ້ເປັນພໍ່ກໍຊິມາຢູ່ນີ້ເລີຍບໍ່ບາດນີ້ ເອົາໃຊ່ ນັ້ນເດ້ ນາງເອກເດ້ຊະ ເລີກກັນ ອົກຫັກສອງຊ້ອນ ບໍ່ຍັງເນາະ ໂອ້ ພີ່ນ້ອງເອີຍ ໂພດໂພໂງກແຕງ ລູກກໍໂສດ ພໍ່ກໍໂສດ ເອົ້າ ເນາະ ຄືບັງເອີນແທ້ພໍ່ ຈັງຫວະຍັງວ່າ ມັນເປັນແນວໃດ ວິດທາງພໍ່ມາຖືກລູກ ເອົ້າເນາະ ຄລິບນີ້ມັນຍາວກ່ອນຊື່ໆໄດ໋ພີ່ນ້ອງເນາະ ແຕ່ຄືມັນບໍ່ຍາວນີ້ ດຽວຊິຖາມຕໍ່ ຖ້າ FC ຢາກຮູ້ເລື່ອງຂອງຕາພໍ່ລາວອີກ ດຽວຖ້າ ດຽວຕິດອັນນັ້ນເນາະ ຄອມເມັນມານະ ຕິດຕາມເບິ່ງໃນຄລິບຕໍ່ໄປພີ່ນ້ອງເອີຍ ເພາະວ່າຄລິບນີ້ ຫ້ວຍ ຍາວ ມັນຈັກຊິວ່າຈັກນາທີສາວເມ 24 ນາທີ ໂພດເນາະ ເບິ່ງຫຼາຍເພິ່ນກໍວ່ານັ້ນຈົບ ປາໂທ້ເນາະ ບໍ່ໄດ້ເວົ້າຫຼິ້ນຕິ ບໍ່ໄດ້ເວົ້າ ໂອ້ ສຳພໍ ສຳພໍ ຖາມມາແລ້ວຖາມຫານາງເອກເນາະ ຄືເຫັນແຕ່ພະເອກວ່າ ມັນນັ່ງກັນ ເນາະ ຈັ່ງໃດ ນ້ອງມິກ ນ້ອງຫຍັງເພິ່ນມາແລງກໍມານອນນີ້ບໍ່? ນອນພຸ້ນ ນ້ອງກໍນອນຢູ່ພຸ້ນ ເພາະວ່ານອນບໍ່ໄດ້ ຫຼັງຄາມັນຮົ່ວເດ້ ມັນຫວ່າງຫຼົບຫັ້ນນະ ກໍປ່ອຍໃຫ້ພໍ່ເພິ່ນຢູ່ຊະເນາະ ບາງທີມີຜູ້ສາວຜູ້ຊິວມາຢູ່ນຳ ແມ່ນມີໂລດເນາະ ເອົາ ພີ່ນ້ອງເນາະ ຖ້າວ່າຊິໄລ່ຊິຖາມວ່າ ເປັນຫຍັງຊຸມເຈົ້າໄປວຽງແລ້ວຄືຜິດຄືຮ້າຍກັນ ຈຳເປັນຫຍັງຊຸມເຈົ້າໂນ່ນນີ້ຄືຜິດຮ້າຍກັນ ຢ່າແຫຼະບາດນີ້ ມັນບໍ່ໄດ້ປະໂຫຍດແຫຼະພີ່ນ້ອງເນາະ ເພາະວ່າຂາດກັນ ຢ່າແຫຼະ ມີແຕ່ວ່າຊອກຫາວິທີຊ່ອຍຊຸມນ້ອງເພິ່ນ ຊິເຮັດແນວໃດຊຸມເພິ່ນຊິມີວຽກມີງານ ຊິເຮັດແນວໃດຊຸມເພິ່ນຊິມີຢູ່ມີກິນ ຊິເຮັດແນວໃດຊຸມເພິ່ນຊິມີບ່ອນຈັ່ງໃດຕັ້ງຕົນຕັ້ງໂຕເນາະ ຫຼືວ່າພະຍາຍາມຕິດຕໍ່ທາງອ້າຍຕຽງເນາະ ອ້າຍລາວງານຫຼາຍ ດຽວຊິໃຫ້ທາງອ້າຍໄລຕິດຕໍ່ ອ້າຍໄລມີເຟສເພິ່ນເດ້ ອ້າຍກໍມີຢູ່ ແຕ່ວ່າອ້າຍຕຽງນະ ລາວກໍຍອມຮັບວ່າລາວງານຫຼາຍພີ່ນ້ອງເນາະ ແລ້ວກໍໂທບອກລາວເນາະ ເພາະວ່າເຮົາຊິຂ້າມໜ້າຂ້າມຕາເພິ່ນບໍ່ໄດ້ແມ່ນບໍ່? ຊິ ທາງອ້າຍໄລນະໂທບອກເພິ່ນແລ້ວ ແຕ່ທາງນ້ອງນີ້ນ້ອງ ເຮົາຊິຄິດເອງເອີເອງບໍ່ໄດ້ເນາະ ເລື່ອງດິນເລື່ອງໂນ່ນນີ້ນັ້ນນະ ເລື່ອງດິນເລື່ອງເຮືອນລະປ້າຫັ້ນກ່ອນ ເພິ່ນຢາກຢູ່ກໍໃຫ້ເພິ່ນຢູ່ ເພາະວ່າລາວມີສິດເນາະພີ່ນ້ອງ ລາວກໍມີສິດ ອ້າຍຕຽງມີສິດໃນນາມເປັນສະພານບຸນພີ່ນ້ອງເນາະ ເພາະວ່າມີຫຍັງມັນກໍຕ້ອງຜ່ານລາວຫັ້ນແຫຼະ ເພາະວ່າຄືບ່າວຕ້າເນາະພີ່ນ້ອງເນາະ ກໍເຄີຍຊ່ອຍຢູ່ ແຕ່ວ່າກໍບໍ່ໄດ້ເຄີຍຊ່ອຍເລື່ອງເຮືອນເລື່ອງຊານເນາະ ເລື່ອງດິນເລື່ອງດອນ ເປັນເຂົ້າເປັນນ້ຳ ເປັນໂນ່ນນີ້ນັ້ນກໍເຄີຍມີຢູ່ພີ່ນ້ອງເນາະ ແຕ່ວ່າພູດຂອງອ້າຍຍາ ລາວເວົ້ານຳອ້າຍແລ້ວ ລາວວ່າຖ້າເປັນພູດຂອງລາວນີ້ ລາວຍົກໃຫ້ນ້ອງຕຸກ ພູດຂອງອ້າຍຍາເນາະ ເພາະໂຊລາເຊວມັນມີສອງອັນ ຕຸກແລ້ວອັນນ້ອຍ ອັນນີ້ແຫຼະ ອ້າຍໄລໃຫ້ນ້ອງ ເອົາແນວໃດກໍໄດ້ເນາະ ແຕ່ວ່າຖ້າພູດຂອງລາວນີ້ ຖ້າວ່າຕົກ ຖ້າວ່າບໍ່ຕົກແຕກກັນດີ ຖ້າວ່າມີການຍາດຊິງກັນຂຶ້ນມານີ້ ລາວວ່າຍົກໃຫ້ຕຸກເດີ ລາວວ່າເນາະ ລາວເວົ້າຈັ່ງຊັ້ນ ເພາະວ່າຕຸກເພິ່ນກໍມີໂຕນ້ອຍແລ້ວເດ້ ໂຕນ້ອຍແລ້ວ ແລ້ວກໍແຜ່ນໂຊລາເຊວກັບໝໍ້ໄຟໂຕບ່າວຊື້ມາໃຫ້ ເອົາ ໃຫ້ເພິ່ນ ໃຫ້ເພິ່ນຕາມນັ້ນແຫຼະ ເພາະວ່າມັນກໍບໍ່ມີຜູ້ໃດໃຫ້ມັນຍາກດອກ ມີແຕ່ວ່າເບິດບາບເບິດບຸນ ເບິດສາຍໜີ້ສາຍແໜນ ແລ້ວກໍຢ່າກັນເນາະພີ່ນ້ອງ ຊິເວົ້າຫຍັງ ບ່າວຕ້າເອງກໍໄດ້ ຄືນ້ອງກໍຖາມຄືນ້ອງນີ້ກໍ ເອົາ ເຈົ້າຮູ້ສຶກຈັ່ງໃດທີ່ວ່າມັນເປັນແນວນີ້ ຮູ້ສຶກວ່າມັນມີບາບມີບຸນ ເພິ່ນວ່າ ຮູ້ສຶກວ່າບາບກັນຫັ້ນນະ ແບບເພິ່ນ ຄືເພິ່ນຊິຮູ້ໂຕເອງເນາະ ອັນນີ້ກໍບໍ່ຮູ້ວ່າເພິ່ນເວົ້າຄວາມຫຍັງຫັ້ນນະ ບາບກັນ ນ້ອງໄລລາວກໍຖາມວ່າລາວກໍດີຢູ່ພີ່ນ້ອງເນາະ ນ້ອງໄລດີ ດີ ນ້ອງໄລບໍ່ໄດ້ວ່າລາວບໍ່ດີຈັ່ງຊັ້ນຈັ່ງຊີ້ໄດ໋ ຢ່າເພິ່ນແຫຼະ ໄປຊະເນາະ ແນວຝາກແນວຕ້ອນກໍໃຊ້ ຄືວ່າຍັງເຫັນນົມບໍ່ ນຳລົດ ເອົາໃຫ້ນ້ອງມິກເພິ່ນ ຄືວ່າຍັງຢູ່ພີ່ນ້ອງເອີຍ ດຽວ ຫາເບິ່ງເລີຍ ຄລິບຕັ້ງສະເພາະເພິ່ນ ຄລິບຕໍ່ໄປເນາະພີ່ນ້ອງເນາະ ເພາະວ່າມັນກໍຊິຄ່ຳແລ້ວເດ້ນີ້ ກໍມານີ້ ແມ່ນ ໄປເຈົ້າເນາະ ເອົາ ສະບາຍດີເນາະ ໂດຍ ສະບາຍດີ ພີ່ນ້ອງເອີຍເນາະ ລົງມາຕະລຸ່ມຕະລ່າງພຸ້ນແຫຼະບາດນີ້ພຸ້ນ ຕາເວັນກໍຄ່ອຍຄ່ຳລົງແລງແຫຼະ ຊິຄ່ຳຊິມືດແລ້ວໄດ໋ນີ້ພີ່ນ້ອງ ຈັ່ງໃດກະຄືບ່າວຕ້າວ່າແຫຼະເນາະພີ່ນ້ອງ ຫາກວ່າເວົ້າຜິດພາດປະການໃດກະຂໍໂທດຂໍອະໄພນຳຫຼາຍໆ ແຕ່ວ່າເລື່ອງນ້ອງແຕນ້ອງໄລນີ້ຈົບໃນຄລິບນີ້ພີ່ນ້ອງເອີຍ ເພາະວ່າເພິ່ນຕັດຂາດກັນແລ້ວເນາະ ໂອເຄກັນ ບໍ່ໄດ້ມີອີ່ຫຍັງກັນ ບໍ່ໄດ້ເວົ້າເລື່ອງຮີດເລື່ອງຄອງ ບໍ່ໄດ້ເວົ້າເລື່ອງຜິດໃຈກັນນູ້ນນີ້ນັ້ນ ແລ້ວມີແຕ່ວ່າຢ່າກັນສອງຄົນເຮົານີ້ເນາະ ແລ້ວກໍເລີກແລ້ວຕໍ່ກັນ. ຖ້າຊິຢ່າກັນແລ້ວ ຖາມເອົາຮີດເອົາຄອງ ມັນກໍເປັນໄປບໍ່ໄດ້ ເພາະວ່າຊຸມເພິ່ນບໍ່ໄດ້ແຕ່ງ ບໍ່ໄດ້ໄຫວ້ ບໍ່ໄດ້ຂໍກັນ ພີ່ນ້ອງເອີຍ. ອາຍາເພິ່ນໂທມາພໍດີເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງ ສະບາຍດີເດີ ພີ່ນ້ອງເດີ ບາຍບາຍ.